ນິມິດຕັງ ສາທຸຣູປະນັງ ກະຕັນຍູກະຕະເວທິຕາ ມາຕາປິຕຸອຸປະຖານັງ ປຸດຕາທາລະສາສັງຄະໂຫ ເອຕະມັງຄະລະມຸດຕະມັງ. ແປເປັນພາສາລາວແປວ່າ ຄວາມກະຕັນຍູກະຕະເວທີ ການທີ່ໄດ້ລ້ຽງດູມານດາບິດາ ການໄດ້ລ້ຽງບຸດພັນລະຍາໂດຍຊອບທຳ ທັງໝົດທັງມວນນີ້ເປັນເຄື່ອງໝາຍຂອງຄົນດີ ເພິ່ນບອກ. ເຫັນບໍ່? ເປັນເຄື່ອງໝາຍຂອງຄົນດີ. ເຮົາທັງໝົດມີພໍ່ມີແມ່ຢູ່ບໍ່? ມີເນາະ. ຄັນບໍ່ມີຈະໄດ້ເກີດຊະບໍ່? ພໍ່ແມ່ນັ້ນນະ ເພິ່ນມີຄວາມປາດຖະໜາຢູ່ຫ້າຢ່າງ ເພິ່ນຈຶ່ງຢາກໄດ້ລູກ. ເຮົາເຄີຍໄດ້ຍິນບໍ່? ເຄີຍໄດ້ຍິນບໍ່? ມາຟັງຄັກໆ. ກ່ອນເຮົາຈະຟັງວ່າ ພໍ່ແມ່ປາດຖະໜາຢາກໄດ້ລູກຫ້າຢ່າງນີ້ຍ້ອນຫຍັງ? ເຮົາມາເບິ່ງວ່າຄວາມທຸກຂອງພໍ່ແມ່ກ່ອນ. ຟັງຄັກໆເດີ ອັນພວກເຈົ້າບວດນະ ພວກເຈົ້າໄດ້ຕອບແທນບຸນຄຸນພໍ່ແມ່ໄດ໋ນີ້ ໄດ້ມາປະພຶດປະຕິບັດທຳນີ້ແຫຼະ. ໂອ້ ມັນໄດ້ບຸນຫຼາຍ. ພວກເຈົ້າໄດ້ບຸນກ່ອນແຫຼະ ແລ້ວອຸທິດສ່ວນບຸນກຸສົນ ຫຼື ນ້ອມບຸນສ່ວນບຸນກຸສົນໃຫ້ພໍ່ແມ່ນຳ ຫຼື ພໍ່ແມ່ກໍໄດ້ອະນຸໂມທະນາບຸນນຳເຮົາອີກ ໄດ້ບຸນຫຼາຍອີກ ໄດ້ສອງຕໍ່ພຸ້ນນະ. ເຮົາລອງມາເບິ່ງເດີ ພໍ່ແມ່ມີຄວາມທຸກນຳເຮົາມີຢູ່ສີ່ຢ່າງ ເຮົາບໍ່ຮູ້ໄດ໋ນີ້ໄດ໋. ໜຶ່ງ ພໍ່ແມ່ທຸກເພາະວ່າເພິ່ນຢາກໄດ້ລູກ. ບາງຄົນແຕ່ງງານກັນມາບໍ່ມີລູກນີ້ເປັນທຸກພໍ່ແມ່. ອັນນີ້ຄືທຸກປະການທີໜຶ່ງ ທີ່ເອີ້ນວ່າທຸກເພາະຢາກໄດ້ລູກ. ປະການທີສອງ ພໍ່ແມ່ທຸກເພາະລູກບໍ່ສະບາຍ. ມີລູກແລ້ວລູກເຈັບປ່ວຍໄຂ້ບໍ່ສະບາຍ ເປັນທຸກ. ແລ້ວທຸກປະເພດສຸດທ້າຍຄື ທຸກເພາະລູກຕາຍຈາກ. ມີລູກມາແລ້ວລູກກໍຕາຍ ຕາຍກ່ອນພໍ່ກ່ອນແມ່ ເອີ້ນວ່າເປັນທຸກ. ແລະ ທຸກປະເພດສຸດທ້າຍ ປະການທີສີ່ ເອີ້ນວ່າທຸກເພາະລູກຊົ່ວ. ລູກບໍ່ຟັງຄວາມພໍ່ຄວາມແມ່ນະ. ຄັນແມ່ນອ້າຍຈົວກໍອ້າຍຈົວບໍ່ຟັງຄວາມຄູບາອາຈານ ຄູບາອາຈານກໍເປັນທຸກນະ. ຄູບາອາຈານກໍເປັນພໍ່ເປັນແມ່ເຮົາເດ້. ເຫັນບໍ່? ຊັ້ນເຮົາມີພໍ່ມີແມ່ ຄັນເຮົາບໍ່ເຊື່ອຟັງຄວາມພໍ່ຄວາມແມ່ນີ້ ໄປດື່ມນ້ຳກະທ່ອມເອີຍ ຊີ້ນະ ບໍ່ມີໃຜດື່ມນ້ຳກະທ່ອມຕິນີ້? ບໍ່ມີເນາະ. ໂອ້ ສູບຢາເດ້ ບໍ່ມີຕິ? ບໍ່ມີເນາະ ບໍ່ມີດອກ. ເບິ່ງຫັ້ນນະ ຫຼິ້ນເກມເດ້ ບໍ່ມີດອກເນາະ ບໍ່ມີເນາະ. ມີຊະບໍ່? ເອົາ ບໍ່ມີແລ້ວ ຕໍ່ໄປນະ ຫຼິ້ນເກມນະ ຄົງຈະບໍ່ມີແລ້ວ ຄົງຈະເປັນອ້າຍຈົວທີ່ດີ ເດັກດີແລ້ວເນາະ ເພາະເຮົາມາຝຶກອົບຮົມຈັ່ງຊີ້ແຫຼະເດ້ເນາະ. ແນ່ ເຫັນບໍ່? ແລ້ວສີ່ຢ່າງນີ້ ພໍ່ແມ່ທຸກອັນໃດຫຼາຍທີ່ສຸດຈົວ? ທຸກປະການສຸດທ້າຍ ທຸກເພາະລູກຊົ່ວ. ຈົວຟັງຄັກໆເດີ ມັນໄດ້ຈະອະທິບາຍ. ທຸກເພາະບໍ່ມີລູກນີ້ ບາງຄັ້ງພໍ່ແມ່ນີ້ບັນເທົາໄດ້ ເພິ່ນບອກ. ທຸກເພາະລູກບໍ່ສະບາຍ ບາງຄັ້ງບັນເທົາໄດ້. ທຸກເພາະລູກຕາຍຈາກ ບາງຄັ້ງບັນເທົາໄດ້. ແຕ່ທຸກເພາະລູກຊົ່ວນີ້ ພໍ່ແມ່ຕ້ອງທຸກຕະຫຼອດຊີວິດນະ. ເຊັ່ນວ່າລູກໄປຕິດຄຸກນີ້ ພໍ່ແມ່ທຸກຕະຫຼອດຊີວິດ ພໍ່ແມ່ທຸກຕະຫຼອດຊີວິດ. ເຊັ່ນວ່າລູກໄປກິນຢາມ້າ ຢາໄອສ໌ ຢາອີຫຍັງກໍແລ້ວແຕ່ນະ ພໍ່ແມ່ທຸກຕະຫຼອດຊີວິດ. ບັດນີ້ເຮົາຈື່ແລ້ວເນາະ ບັດນີ້ເຮົາມາເບິ່ງວ່າ ພໍ່ແມ່ນີ້ນະ ເພິ່ນມີຄວາມປາດຖະໜາຢູ່ຫ້າຢ່າງ ເພິ່ນຈຶ່ງຢາກໄດ້ລູກເກີດໃນຕະກູນ. ໜຶ່ງ ປາດຖະໜາວ່າ ຖ້າເຮົາມີລູກ ລູກທີ່ເຮົາລ້ຽງໃຫຍ່ຂຶ້ນມາແລ້ວ ລູກນັ້ນແຫຼະຈະມາລ້ຽງຕອບແທນເຮົາ ແລ້ວຈຶ່ງປາດຖະໜາມີລູກເກີດໃນຕະກູນ. ແມ່ນຢູ່ບໍ່? ເຫັນບໍ່? ເພິ່ນຢາກໄດ້ມາລ້ຽງໄດ໋ ບໍ່ແມ່ນວ່າເກີດມາ ມາຜ່ານພໍ່ຜ່ານແມ່ ເກີດມາມາຕີພໍ່ຕີແມ່ ເກີດມາມາຮ້າຍພໍ່ຮ້າຍແມ່ ບໍ່ແມ່ນຈັ່ງຊັ້ນໃດ໋. ເພິ່ນຢາກໄດ້ເຮົາເກີດມາເພື່ອມາລ້ຽງເພິ່ນ ເພິ່ນຈຶ່ງຢາກໄດ້ລູກເກີດໃນຕະກູນ. ອັນນີ້ປະການທີໜຶ່ງເດີ. ປະການທີສອງ ເພິ່ນປາດຖະໜາວ່າ ຖ້າເຮົາມີລູກແລ້ວ ລູກທີ່ເຮົາລ້ຽງໃຫຍ່ຂຶ້ນມາ ລູກນັ້ນແຫຼະຈະເປັນຜູ້ມາຊ່ວຍເຫຼືອວຽກງານແບ່ງພາລະ ໃນຍາມທີ່ເຮົາເຮັດວຽກເຮັດງານບໍ່ໄດ້ ລູກນັ້ນແຫຼະຈະມາຊ່ວຍເຫຼືອ. ແມ່ນຢູ່ບໍ່?